ມີສາວກູມທຸກຄົນ ແລ້ວກະສາວຕາ ສາວບໍ ໄປເບິ່ງບ້ານຜົວສາວພອຍ FC ໂດຍ ລາ FC ແລ້ວບັດນີ້ເນາະ ບໍ່ໄດ້ເຫັນຄລິບອີກແລ້ວ. ໄປສົ່ງສາວພອຍທຸກຄົນ ໄປສົ່ງຢູ່ເຮືອນຜົວລະ ບໍ່ໄດ້ເຫັນໜ້າອີກ ບັດນີ້ຄິດຮອດເດ້ສາວພອຍເອີຍ. ບ້ານຜົວສາວພອຍນີ້ກໍໄກເຕີບທຸກຄົນ ຕອນນີ້ກໍຍັງບໍ່ທັນຮອດຢູ່. ເປັນຈັ່ງໃດຜູ້ສາວ ເມື່ອຍບໍ່? ສະບາຍດີ ແລະ ສະຫວັດດີເດີເບິດທຸກຄົນ. ມື້ນີ້ເຮົາກະໄປສົ່ງສາວໆທຸກຄົນ ໄປສົ່ງສາວພອຍເນາະ. ນີ້ສາວພອຍກໍແຕ່ງຕົວມາຮຽບຮ້ອຍແລ້ວ ໄປສົ່ງສາວພອຍຢູ່ບ້ານຜົວສາວພອຍຫັ້ນແຫຼະເນາະທຸກຄົນ. ແລະ ຊິພາທຸກຄົນໄປເບິ່ງບັນຍາກາດໃນເສັ້ນທາງຂອງບ້ານສາວພອຍເນາະ ແລະກະໃນໝູ່ບ້ານຂອງຜົວສາວພອຍຫັ້ນແຫຼະ. ດຽວຊິພາທຸກຄົນໄປເບິ່ງໄປຊົມນຳກັນ ແລ້ວກໍຝາກເປັນກຳລັງໃຈໃຫ້ແດ່ເດີ ຝາກກົດຕິດຕາມໃຫ້ແດ່. ສາວພອຍກໍລົງຈາກເຮືອນແລ້ວທຸກຄົນ ກຳລັງຊິສົ່ງໄປເຮືອນຜົວສາວພອຍ. ສາວພອຍນຸ່ງຊຸດແບບ ເຈົ້າແມ່ບັງ. ໄປ ໄປ. ມາແຕ່ ສູ້ຊີວິດ. ແຕ່ຕາຍເອົາໂຕເອົາ ຢາກອັນນັ້ນ ໃຫ້ລະ ລະບໍ່ ນີ້ຂີ່ລົດຈັກນີ້ແຫຼະທຸກຄົນເນາະ ບໍ່ມີລົດໃຫຍ່ ຂີ່ລົດຈັກ ລົດຈັກປະມານສອງສາມຄັນນີ້. ມີສາວກູມທຸກຄົນ ແລ້ວກະສາວຕາ ສາວບໍ ໄປເບິ່ງບ້ານຜົວສາວພອຍ. ນີ້ຖ້າເຈົ້າສາວຢູ່ ເຈົ້າສາວມາຊ້າອີ່ຫຼີ. ໄມ່ຮູ້ສຶກເກ. ແນ່ ສາວພອຍມາແລ້ວທຸກຄົນ. ສະບາຍດີກັນ ສະບາຍດີ FC ໂດຍ ລາ FC ແຫຼະວັນນີ້ເນາະ ບໍ່ໄດ້ເຫັນຄລິບອີກແລ້ວ. ໄປສົ່ງສາວພອຍທຸກຄົນ ໄປສົ່ງຢູ່ເຮືອນຜົວແຫຼະ ບໍ່ໄດ້ເຫັນໜ້າອີກ ວັນນີ້ຄິດຮອດເດ້ສາວພອຍ. ລາວໃສ່ຊຸດແບບຊຸດໃນຕຳນານເນາະ ບໍ່ໄດ້ຊື້. ເອີຍ ໄປສົ່ງເຈົ້າສາວ ໄປສົ່ງສາວພອຍກະຜູ້ຍິງແດ່ກັບຜູ້ຊາຍແດ່ເນາະ ຜູ້ຊາຍກະແບບພີ່ນ້ອງທາງສາວພອຍຫັ້ນແຫຼະ ໄປສົ່ງ ກະຫຼາຍຄົນຢູ່. ບ້ານຜົວສາວພອຍນີ້ກະໄກເຕີບທຸກຄົນ ຕອນນີ້ກະຍັງບໍ່ທັນຮອດຢູ່ ບໍ່ຮູ້ວ່າຈັກໂມງຮອດເຮືອນນະ. ສາວພອຍ ມີຫຍັງບອກ FC ແດ່? ບໍ່ມີ ເວົ້າບໍ່ໄດ້ເນາະ. ໂອ້. ເປັນຈັ່ງໃດຜູ້ສາວ ເມື່ອຍບໍ່? ທຸກຄົນ ມີແຕ່ພູຜາ. ອັນນີ້ນະຄືຊິເຂົາເຈົ້າແຫ່ ອັນເຮັດໄຮ່ນະເນາະ. ນີ້ ໃນລະຫວ່າງເດີນທາງກໍມີແຕ່ເຫັນພູຜາປ່າໄມ້ນີ້ແຫຼະທຸກຄົນ ພູຜາປ່າດົງເນາະ ສວຍງາມອີ່ຫຼີຮະ. ນີ້ ພັກຜ່ອນກ່ອນ ເມື່ອຍອີ່ຫຼີ. ປ້າ ສຸດຍອດ. ກະນາຍລະນາຢູ່ລະນັ້ນນະ ນາຍລະນາຢູ່ລະນະ ຈຸກັກນາຍເດ້. ເອົ້າ ນາຍຈຸກັກ ປະກິກິກິ. ງາມອີ່ຫຼີ. າກໍມາເບິ່ງເຮົາເນາະ ແບບມາເບິ່ງເຮົາມາແຕ່ບ້ານອື່ນນະ ເບິ່ງເຈົ້າສາວ. ໝູ່ບ້ານນີ້ກໍເປັນຕາຢູ່ຢູ່ທຸກຄົນ. ເຮືອນຊານຂອງຜົວສາວພອຍ. ຕອນນີ້ກໍຮອດເຮືອນເຈົ້າບ່າວເປັນທີ່ຮຽບຮ້ອຍແລ້ວທຸກຄົນ. ເປັນຈັ່ງໃດພອຍ ຕື່ນເຕັ້ນບໍ່? ເຫັນເຮືອນເຈົ້າບ່າວແລ້ວ. ຂຶ້ນເຮືອນແລ້ວທຸກຄົນ. ນີ້ ເລີຍ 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 ໝຸນນະ ຕອນນະ ຂໍຖ່າຍຄລິບ. ຮອດເຮືອນເຂົາເຈົ້າກໍມາຫົດຕີນນະ ແລ້ວຈຶ່ງເຂົ້າໄດ້ຫະ. ຂຶ້ນເຮືອນເປັນທີ່ຮຽບຮ້ອຍແລ້ວທຸກຄົນ. ເຂົາເຈົ້າກໍເອົາໃຫ້ເຫຼົ້ານະ ໃຫ້ເຫຼົ້າຮັບຕ້ອນນະ. ຂອງກິນເຂົາເຈົ້າຊິເອົາໃຫ້ກິນຕາມຫຼັງ. ນີ້ມາຮອດແລ້ວກໍກິນເຂົ້າທຸກຄົນ ກິນໄກ່ເນາະ ເຂົາເຈົ້າຂ້າໄກ່ໃຫ້ກິນ. ໄປສົ່ງສາວພອຍກໍສອງສາມຄົນ ໄປກໍບໍ່ຫຼາຍ ແລ້ວກໍເຫຼົ້າ. ງາມອີ່ຫຼີທຸກຄົນ. ບັນຍາກາດນະ ປາດໂທ້. ເປັນຈັ່ງໃດຜູ້ສາວ? ງາມ. ໂອ້ ນ້ຳຫຍັງວະ? ນ້ຳເຊ ເຊບັງຫຽງ. ບໍ່ແມ່ນເຊບັງຫຽງແມ ເຊບັງຫຽງກໍແຖວເຊໂປນພຸ້ນແຫຼະ. ເຊບັງຫຽງຫັ້ນນະ. ບ້ານທີ່ເຮົາມາສົ່ງສາວພອຍນີ້ຄືບ້ານກັອກເນາະ ແຕ່ວ່າພາສາລາວເຂົາເອີ້ນບໍ່ຮູ້ດອກວ່າຊື່ບ້ານຫຍັງ. ນີ້ມີແຕ່ພູຜາທຸກຄົນ. ນີ້ຢູ່ແບບນີ້ແຫຼະ ເມືອງນີ້ກໍມີແຕ່ພູຜາປ່າໄມ້ທຸກຄົນ. ຖ້າວ່າເຮັດໄຮ່ເຮັດສວນນະບໍ່ໄດ້ ເຂົາເຈົ້າວ່ານະ ຖາມເຂົາເຈົ້າແລ້ວຫະ ມັນເຮັດຍາກ ໄຮ່ກໍເຮັດໜ້ອຍໜຶ່ງ ເພາະວ່າມັນມີແຕ່ພູຜາ ມີແຕ່ກ້ອນຫີນ ອາໄສຢູ່ຕາມນ້ຳເຊນີ້ແຫຼະເນາະ. ແຕ່ວ່ານ້ຳເຊກໍນ້ອຍໆ ນ້ອຍໆ ແຕ່ກໍໜ້າຈະເລິກຢູ່ນ້ຳນະ. ຄັກອີ່ຫຼີ. ເລາະບ້ານທຸກຄົນ. ເດັກນ້ອຍອາບນ້ຳ. ຄັກໆຢູ່ນ້ຳອັນນີ້ນະ ແຕ່ວ່າມັນໄກໂພດເນາະ ກັບບ້ານເຮົາຫະ. ບ້ານອັນນີ້ນະ ມັນຕິດກັບອັນຫວຽດນາມທຸກຄົນ. ຖ້າວ່າກັບຫວຽດນາມມັນບໍ່ໄດ້ໄກປານໃດເນາະ. ຖ້າວ່າໄປເຊໂປນນະ ໄກເຕີບຢູ່ ໄປກະປະມານ 2 ຊົ່ວໂມງ. ເຂົາເຈົ້າເຮັດໄຟຟ້ານັ້ນທຸກຄົນ ແປງໄຟຟ້າເນາະ. ໄຟຟ້າກະມາຮອດຈອດເຖິງແລ້ວ ແຕ່ວ່າສັນຍານບໍ່ມີບ້ານນີ້ຫະ. ມີແຕ່ພູຜາ ຈັກເຂົາເຮັດໄຮ່ຢູ່ໃສ. ໜ້າຈະເຮັດໄຮ່ແຖວນີ້ແຫຼະ. ຖ້າວ່າຊິເຂົ້າໄປພຸ້ນກະ ມັນກະ ເຂົາວ່າບໍ່ມີປ່າທຸກຄົນ ມີແຕ່ພູແບບນີ້ແຫຼະ ມີແຕ່ກ້ອນຫີນເນາະ ເຮັດໄຮ່ບໍ່ໄດ້. ເຮັດໄຮ່ກະໄດ້ແຕ່ໜ້ອຍດຽວ ເຮັດສວນເຮັດໄຮ່. ຄັກໆໆ ບ້ານອັນນີ້ນະ ຊິຕົກນີ້ທຸກຄົນເນາະ ມືດຄຶ້ມຢູ່ຫະ. ນ້ຳນີ້ ຢ່າເປີດອີກດາວນະແມ່ນ. ຖາມເດັກນ້ອຍ ເດັກນ້ອຍວ່າອາບນ້ຳນີ້ຕະຫຼອດນະ. ນະ ຍາມນ້ຳມີອັນຕຸນປູດມາ ຕຸນລຶບມາດົງກວ່າ ອັນປູດຊ່າງແມ່ນ. ຂ້ອຍຖາມວ່າຖ້າຝົນຕົກນະ ນ້ຳຖ້ວມ ມັນບໍ່ຖ້ວມບໍ່ບ້ານນະທຸກຄົນ? ແຕ່ວ່າເຂົາເຈົ້າວ່າບໍ່ ມັນບໍ່ຖ້ວມເນາະ ແບບວ່າມັນຖ້ວມແຕ່ແຖວນີ້ແຫຼະ. ຄັກອີ່ຫຼີ. ຢາສູບຫຼາຍອີ່ຫຼີທຸກຄົນ ເຂົາເຈົ້າປູກເນາະ. ຫຼາຍຄັກຫຼາຍແນ່. ເຈະນະ. ມື້ເຊົ້າມາລາຍເຈະ. ຊະເອີຍຫໍ ເອີ ຕັງໃນຫໍ ຕັງແຮະ ເນຍ ຕໍ່ຕັດແທ້ໄດ້ຕະເລນີ້ແມ່ນ. ວ້າ ຢາສູບຫຼາຍອີ່ຫຼີທຸກຄົນ. ບ້ານຂ້ອຍມັນບໍ່ມີເນາະ ເຂົາເຈົ້າຊິສູບກໍຍັງບໍ່ມີ. ນີ້ ເຂົາເຮັດມັດແບບນີ້ລະມັດລະແສນ ເຂົາເຈົ້າຂາຍນະ. ຈູໄວ້ເຈົ້າ ປີເກີຍອອນເຈົ້າມາສັບ. ພາສາວພອຍໄປຖ່າຍທຸກຄົນ. ມື້ອື່ນນີ້ກະຊິປະສາວພອຍຢູ່ບ້ານນີ້ແຫຼະ ຢູ່ຜູ້ດຽວແຫຼະ ສາວພອຍຢູ່ກັບຜົວ. ກະຄິດແບບ ໂອ້ຍ ຄືມາຢູ່ແບບລຳບາກອີ່ຫຼີທຸກຄົນ. ມັນເປັນຮີດເປັນຄອງທຸກຄົນ ຖ້າບໍ່ຢູ່ເຮືອນຜົວກະບໍ່ໄດ້ເນາະ ເປັນຮີດຂອງຊົນເຜົ່າບຣູເຮົານະ ຕ້ອງຢູ່ເຮືອນຜົວ ໃຜກະຄືກັນເບິດຫັ້ນແຫຼະ. ມື້ອື່ນນີ້ກະປະໃຫ້ສາວພອຍຢູ່ຜູ້ດຽວແຫຼະ ຢູ່ກັບຜົວຫັ້ນແຫຼະ. ວ່າໜ້າເຮົາ ແລ້ວກະຊິປິດຄລິບກ່ອນທຸກຄົນ ຝົນກະຊິຕົກແລ້ວຫະ. ຂໍຂອບຄຸນເດີທີ່ກົດຕິດຕາມ ແລະ ຮັບຊົມ. ຝາກກົດໄລກົດແຊເພື່ອເປັນກຳລັງໃຈໃຫ້ແດ່. ແລ້ວພົບກັນໃໝ່ EP ໜ້າ. ສຳລັບ EP ນີ້ລາໄປກ່ອນ. ສະບາຍດີເດີ ໄປກ່ອນ.